ຊີ. ເອົາ ສະບາຍດີເນາະ. ມື້ນີ້ເຮົາມາຢູ່ອີຕູສວນຂຽວນະຮະ. ມື້ນີ້ໄດ້ຮັບເປັນກຽດແຂກພິເສດມາແຕ່ນະຄອນຫຼວງ. ວ້າວ ສະບາຍດີທຸກຄົນ. ມິສເຕີ ໄມເຄິລ. ໂດຍ. ພາສາລາວເກັ່ງຫຼາຍເນາະ. ພາສາລາວ ທຳມະດາ ທຳມະດາ. ໄມເຄິລມາອັນປາກຊ່ອງນີ້ເປັນເທື່ອທີເທົ່າໃດລະ? ໂອ້ ຫຼາຍເທື່ອແລ້ວ. ຮູ້ສຶກມີຄວາມມັກຄັກທີ່ຈະມານີ້. ມັນເບິ່ງທຳມະຊາດ ແລ້ວກໍມັກຟີລທີ່ວ່າມັນຊິວໆເນາະ ມັນສະໂລໄລຟ໌ດີ. ຫຼາຍເທື່ອແລ້ວ ນັບບໍ່ຖ້ວນ. ນັບບໍ່ຖ້ວນເນາະ. ຊຸດນີ້ມາມື້ໃດ? ມື້ວານນີ້ບໍ? ແມ່ນ ມາມື້ວານ. ແມ່ນ. ມາມື້ວານນີ້. ຈະຢູ່ປະມານຈັກມື້? ໜ້າຈະຮອດວ່າອີກ 3-4 ມື້. ໜ້າຈະຄົບອາທິດໜຶ່ງ. ແມ່ນ. ມື້ນີ້ມາປາກຊ່ອງ ມື້ອື່ນເດຊິໄປໃສ? ມື້ອື່ນໄປທ່າແຕງເນາະ. ຊິໄປທ່ຽວກັບໝູ່ເນາະ ເປັນທີມງານ. ມື້ໜ້າມາພັກຢູ່ອີຕູສວນຂຽວເດີ. ແນ່ນອນເນາະ. ຢູ່ນີ້ເຮົາກໍມີຮ້ານກາເຟ ແລ້ວກໍມີທີ່ພັກນຳ. ລາຄາບໍ່ແພງ. ວ້າວ. ມີສ່ວນລົດພິເສດໃຫ້ເດ້. ວ້າວ. ແລ້ວຈຸດຂາຍຂອງອີຕູແມ່ນຫຍັງແດ່ທີ່ວ່າ? ຈຸດຂາຍຂອງອີຕູບໍ? ອີຕູສວນຂຽວເນາະ ໜຶ່ງ ມັນຈະມີຮ້ານກາເຟ ອີຕູກຣີນຄາເຟ. ສອງ ຈະມີທີ່ພັກ ຈະມີເຮືອນຕົ້ນໄມ້ນຳ. ສາມ ເຮົາຈະມີຜະລິດຕະພັນຂອງອີຕູສວນຂຽວ.